ຕັ້ງໜ້າປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ເປັນກຳລັງປະຕິວັດ, ມີແບບແຜນທັນສະໄໝ, ຮັບໃຊ້ປະຊາຊົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍ, ນາຍ ແລະ ພົນຕຳຫຼວດທີ່ຮັກແພງທຸກໆທ່ານ. ຂໍຕ້ອນຮັບທຸກໆທ່ານເຂົ້າສູ່ລາຍການລ້ຽງດູກຳລັງ ອອກອາກາດທຸກໆວັນຈັນ ຕັ້ງແຕ່ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ທຸກໆວັນຈັນລາຍການຂອງພວກເຮົາແມ່ນຈະນຳສະເໜີຜົນງານ ແລະ ວຽກງານການເຄື່ອນໄຫວພາຍໃນກົມໃຫຍ່ພະລາທິການ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ພວມອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ນັ້ນກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ ແລະ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ທີ່ໃກ້ຈະໝູນວຽນຄົບຮອບມາອີກວາລະໜຶ່ງ. ວຽກງານພະລາທິການແມ່ນວຽກງານໜຶ່ງທີ່ສຳຄັນ, ຈຳເປັນ ແລະ ຂາດບໍ່ໄດ້ຂອງກຳລັງປ້ອງກັນຄວາມສະຫງົບ ໃນການຊຸກຍູ້, ອຳນວຍຄວາມສະດວກ, ສະໜອງງົບປະມານດ້ານຕ່າງໆ, ເຄື່ອງອຸປະໂພກບໍລິໂພກ, ວັດຖຸອຸປະກອນເຕັກນິກ, ພາຫະນະຮັບໃຊ້, ອາວຸດຍຸດໂທປະກອນ, ນ້ຳມັນເຊື້ອໄຟ, ກໍ່ສ້າງປັບປຸງເຄຫະສະຖານ, ທຳການຜະລິດທຸລະກິດ, ຢາປົວພະຍາດ, ຕະຫຼອດຮອດວຽກງານບໍລິການຮັກສາຄວາມປອດໄພ, ເພື່ອເຮັດໃຫ້ກຳລັງປ້ອງກັນຄວາມສະຫງົບໃຫ້ສຳເລັດໜ້າທີ່ການເມືອງໃນແຕ່ລະໄລຍະ. ແລະ ສຳລັບໄລຍະທຳອິດນີ້ ທາງລາຍການຂອງພວກເຮົາຈະໃຫ້ບັນດາທ່ານໄດ້ຮັບຊົມບົດການເຄື່ອນໄຫວວຽກງານວິຊາສະເພາະຂອງກົມຄຸ້ມຄອງພາຫະນະຂົນສົ່ງ, ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ຕະຫຼອດໄລຍະ 1 ປີຜ່ານມາ. ລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຊົມ. ກົມຄຸ້ມຄອງພາຫະນະ ແມ່ນກົມວິຊາສະເພາະໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ມີບົດບາດເປັນເສນາທິການໃຫ້ແກ່ກົມໃຫຍ່ພະລາທິການ ໃນການຄົ້ນຄວ້າວາງແຜນ, ລະບຽບການ, ຈັດຊື້, ຄຸ້ມຄອງ, ນຳໃຊ້ ແລະ ບູລະນະປົກປັກຮັກສາສ້ອມແປງພາຫະນະ ແລະ ວັດຖຸອຸປະກອນເຕັກນິກ, ຮັບປະກັນໃຫ້ແກ່ກຳລັງປ້ອງກັນຄວາມສະຫງົບ, ຈັດຕັ້ງຂົນສົ່ງ, ເຄື່ອນຍ້າຍກຳລັງໃຫ້ທັນເວລາ, ໃຫ້ຖືກຕ້ອງຕາມລະບຽບຫຼັກການທີ່ກຳນົດໄວ້. ກົມຄຸ້ມຄອງພາຫະນະຂົນສົ່ງ ມີຄະນະກົມສາມສະຫາຍ, ປະກອບມີຫ້າພະແນກ ແລະ ໜຶ່ງກອງຂຶ້ນກັບຄື ພະແນກບໍລິຫານສັງລວມ, ພະແນກແຜນການ, ພະແນກຄຸ້ມຄອງພາຫະນະ, ພະແນກອຸປະກອນເຕັກນິກ, ພະແນກຄຸ້ມຄອງສາງ ແລະ ກອງຂົນສົ່ງ. ຕະຫຼອດໄລຍະ 1 ປີຜ່ານມາ, ຄະນະນຳກົມຄຸ້ມຄອງພາຫະນະຂົນສົ່ງ ກົມໃຫຍ່ພະລາທິການ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ນາຍ ແລະ ພົນຕຳຫຼວດ ໃນຄວາມຮັບຜິດຊອບຂອງຕົນເປັນປົກກະຕິ, ໃຫ້ມີແນວຄິດອຸ່ນອ່ຽງ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ລັດ, ມີຄວາມສາມັກຄີໜັກແໜ້ນ, ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ການຈັດຕັ້ງມອບໝາຍ ແລະ ມີຜົນສຳເລັດຫຼາຍດ້ານສະແດງອອກຄື ວຽກງານບໍລິຫານສັງລວມ, ເປັນເຈົ້າການຄຸ້ມຄອງ, ຕິດຕາມການເຄື່ອນໄຫວວຽກງານວິຊາສະເພາະຂອງນາຍ ແລະ ພົນຕຳຫຼວດ, ຕິດຕາມເອກະສານ, ຄຸ້ມຄອງວັດຖຸ, ອຸປະກອນເຕັກນິກ, ພາຫະນະຂົນສົ່ງ ບໍ່ໃຫ້ຕົກເຮ່ຍເສຍຫາຍ, ປະຕິບັດນະໂຍບາຍດ້ານຕ່າງໆ ໃຫ້ນາຍ ແລະ ພົນຕຳຫຼວດ, ຮັບເອກະສານເຂົ້າອອກໄດ້ 1,200 ກວ່າສະບັບ, ສັງລວມບັນດາໜ້າວຽກຕ່າງໆ ປະຈຳອາທິດ, ປະຈຳເດືອນ ແລະ ປະຈຳປີ, ສົ່ງໃຫ້ຂັ້ນເທິງເປັນປົກກະຕິ. ວຽກງານແຜນການ ໄດ້ຈັດຕັ້ງປະຕິບັດແຜນງົບປະມານປະຈຳປີ 2025 ທັງໝົດ 384 ຕື້ກວ່າກີບ, ຕົວເລກທີ່ໄດ້ຮັບອະນຸມັດ 14 ຕື້ກວ່າກີບ, ກົມກອງອ້ອມຂ້າງ 9 ຕື້ກວ່າກີບ, ປກສ ແຂວງ 5 ຕື້ກວ່າກີບ, ໄດ້ຮັບອະນຸມັດງົບປະມານສະເພາະ 315 ຕື້ກວ່າກີບ, ໄດ້ອະນຸມັດງົບປະມານຂອງກະຊວງຈັດຊື້ພາຫະນະ 58 ຄັນ, ມູນຄ່າ 58 ຕື້ກວ່າກີບ, ໄດ້ຮັບການຊ່ວຍເຫຼືອຈາກກະຊວງຕຳຫຼວດ ສສ ຫວຽດນາມ ປະເພດລົດຈັກ 244 ຄັນ, ລົດບັນທຸກຂົນສົ່ງນັກໂທດສາມຄັນ, ມູນຄ່າ 500,000 ກວ່າໂດລາ ແລະ ຈັດຊື້ອຸປະກອນເຕັກນິກ 24 ລາຍການ, ມູນຄ່າ 318 ຕື້ກວ່າກີບ. ວຽກງານຄຸ້ມຄອງພາຫະນະ ໄດ້ເປັນເຈົ້າການຄຸ້ມຄອງພາຫະນະຈຳນວນ 3000 ກວ່າຄັນ, ໃນນັ້ນມີລົດບໍລິຫານ 1000 ກວ່າຄັນ, ລົດວິຊາສະເພາະ 2000 ກວ່າຄັນ, ຮັບພາຫະນະ 300 ກວ່າຄັນ, ເບີກຈ່າຍພາຫະນະເກົ້າຄັນ ແລະ ເຮືອໜຶ່ງລຳ, ໄດ້ຂຶ້ນທະບຽນປ້າຍ ປກສ ສຳເລັດ 58 ຄັນ, ປ້າຍເຫຼືອງເຄື່ອນທີ່ພິເສດສຳເລັດ 22 ຄັນ, ກຳລັງຂຶ້ນປ້າຍ ປກສ 250 ຄັນ, ສະສາງລົດອອກໃຫ້ພະນັກງານບຳນານງວດໜຶ່ງ ຈຳນວນ 46 ຄັນ, ສຳເລັດ ແລະ ກຳລັງຄົ້ນຄວ້າ, ຈັດຕັ້ງປະຕິບັດສະສາງລົດໃຫ້ພະນັກງານບຳນານ 71 ຄັນ. ວຽກງານອຸປະກອນເຕັກນິກ. ອຸປະກອນເຕັກນິກໃນກຳລັງປ້ອງກັນຄວາມສະຫງົບປະຈຳປີ 2025 ມີທັງໝົດ 66 ລາຍການ, ໄດ້ຮັບອຸປະກອນເຕັກນິກ 17 ລາຍການ, 4000 ກວ່າເຄື່ອງ, ຮັບເຄື່ອງງົບປະມານຈັດຊື້ໃໝ່ 21 ລາຍການ, 124 ເຄື່ອງ, ຈ່າຍອຸປະກອນເຕັກນິກ 38 ລາຍການ, 1000 ກວ່າເຄື່ອງ, ຍັງເຫຼືອຢູ່ສາງ 66 ລາຍການ, 3000 ກວ່າເຄື່ອງ. ວຽກງານຄຸ້ມຄອງສາງ ໄດ້ຄຸ້ມຄອງພາຫະນະໃນສາງສຳຮອງ 365 ຄັນ, ບູລະນະຮັກສາພາຫະນະໃຫ້ພ້ອມໃຊ້ງານໄດ້ເປັນປົກກະຕິ, ອຸ່ນຈັກລົດ ແລະ ເຮືອ 119 ຄັ້ງ, 7000 ກວ່າເທື່ອຄັນ, ຮັບພາຫະນະ 300 ກວ່າຄັນ, ຈ່າຍຢືມພາຫະນະໃນສາງ 31 ເທື່ອຄັນ. ວຽກງານຂົນສົ່ງ ແລ່ນຂົນສົ່ງວຽກງານບໍລິຫານ 37 ຖ້ຽວ, ວຽກງານນະໂຍບາຍ 46 ຖ້ຽວ, ເຄື່ອນຍ້າຍນັກໂທດ 28 ຖ້ຽວ, ເຄື່ອນຍ້າຍກຳລັງ 46 ຖ້ຽວ, ຂົນສົ່ງເຄື່ອງອຸປະໂພກ 24 ຖ້ຽວ, ເຄື່ອນຍ້າຍເຄື່ອງອຸປະໂພກ 15 ຖ້ຽວ, ຮັບໃຊ້ກອງປະຊຸມຕ່າງໆ 10 ຖ້ຽວ ແລະ ໄດ້ສ້ອມແປງລົດ 53 ຄັ້ງ. ນອກຈາກການຈັດຕັ້ງປະຕິບັດວຽກງານວິຊາສະເພາະແລ້ວ, ຄະນະພັກ, ຄະນະນຳ ໄດ້ນຳພາຊີ້ນຳສ້າງເງື່ອນໄຂໃຫ້ອົງການຈັດຕັ້ງມະຫາຊົນ, ຊາວໜຸ່ມ, ແມ່ຍິງ, ກຳມະບານ ໄດ້ເຄື່ອນໄຫວຂະບວນການຕ່າງໆ ແລະ ຊຸກຍູ້ໃຫ້ນາຍ ແລະ ພົນຕຳຫຼວດ ຜູ້ທີ່ມີເງື່ອນໄຂສ້າງເສດຖະກິດເພີ່ມ ຖືກຕ້ອງຕາມລະບຽບ, ຕາມທິດເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ຂໍ້ສະດວກ ຍ້ອນມີແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ, ທິດທາງແຜນການຂອງຄະນະພັກຂັ້ນເທິງ ເປັນບ່ອນອີງໃນການຈັດຕັ້ງປະຕິບັດ, ຍ້ອນມີການນຳພາຊີ້ນຳຈາກຄະນະພັກກົມໃຫຍ່ພະລາທິການຢ່າງໃກ້ຊິດຕິດແທດ. ນາຍ ແລະ ພົນຕຳຫຼວດມີຄວາມເອກະພາບ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ກ້າເຮັດ, ກ້າຮັບຜິດຊອບ ແລະ ກ້າຕັດສິນໃຈ, ເຮັດໃຫ້ບັນດາໜ້າວຽກສຳເລັດຕາມຄາດໝາຍທີ່ກຳນົດໄວ້. ຂໍ້ຫຍຸ້ງຍາກ, ການຄົ້ນຄວ້າເຊື່ອມຊຶມກຳແໜ້ນນິຕິກຳຕ່າງໆ ຍັງບໍ່ທັນເລິກເຊິ່ງ ແລະ ກວ້າງຂວາງ. ການສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວໜ້າທີ່ວຽກງານວິຊາສະເພາະຍັງບໍ່ທັນໄດ້ດີ. ນາຍ ແລະ ພົນຕຳຫຼວດທີ່ເຮັດວຽກຕົວຈິງຈຳນວນໜຶ່ງ ປະສົບການບໍ່ທັນສູງ. ລາຍລະອຽດເພີ່ມເຕີມ, ທ່ານພັນເອກ ພູມີ ທຳມະວົງ ເລຂາໜ່ວຍພັກຮາກຖານ, ຫົວໜ້າກົມຄຸ້ມຄອງພາຫະນະຂົນສົ່ງ ໄດ້ໃຫ້ຮູ້ຕື່ມອີກວ່າ. ຂ້າພະເຈົ້າ ພັນເອກ ພູມີ ທຳມະວົງ ເລຂາໜ່ວຍພັກຮາກຖານກົມຄຸ້ມຄອງພາຫະນະຂົນສົ່ງ. ກົມຄຸ້ມຄອງພາຫະນະຂົນສົ່ງມີພາລະບົດບາດເປັນເສນາທິການໃຫ້ກົມໃຫຍ່ພະລາທິການ ໃນການຄົ້ນຄວ້າວາງແຜນລະບຽບການຈັດຊື້, ຄຸ້ມຄອງນຳໃຊ້ ແລະ ບູລະນະປົກປັກຮັກສາສ້ອມແປງພາຫະນະ ແລະ ວັດຖຸອຸປະກອນເຕັກນິກ, ຮັບປະກັນໃຫ້ແກ່ກຳລັງປ້ອງກັນຄວາມສະຫງົບ ຈັດຕັ້ງຂົນສົ່ງເຄື່ອນຍ້າຍກຳລັງໃຫ້ທັນເວລາ ໃຫ້ຖືກຕ້ອງຕາມລະບຽບທີ່ກຳນົດໄວ້. ກົມຄຸ້ມຄອງພາຫະນະໄດ້ມີຫ້າພະແນກ ໜຶ່ງກອງຂຶ້ນກັບ ມີໜ້າທີ່ ແລະ ຂອບເຂດ. ໜຶ່ງແມ່ນການສຶກສາອົບຮົມໃຫ້ພະນັກງານ ນາຍ ແລະ ພົນຕຳຫຼວດມີແນວຄິດຫຼັກໝັ້ນອຸດົມການສັງຄົມໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກລັດ, ຮັບໃຊ້ຊາດ, ຮັບໃຊ້ປະຊາຊົນ, ມີສະຕິຕໍ່ການຈັດຕັ້ງລະບຽບວິໄນຢ່າງເຂັ້ມງວດ, ມີຈັນຍາບັນໃນການປະຕິບັດໜ້າທີ່, ມີແບບແຜນດຳລົງຊີວິດປອດໃສຂາວສະອາດ ແລະ ມີຄວາມສາມັກຄີເປັນເອກະພາບ ພ້ອມກັນເຮັດສຳເລັດໜ້າທີ່ການເມືອງ. ສອງ, ຄົ້ນຄວ້າບັນດານິຕິກຳລະບຽບການຕ່າງໆ, ການປະກອບ, ຄຸ້ມຄອງ, ນຳໃຊ້ພາຫະນະ ແລະ ອຸປະກອນເຕັກນິກ ຮັບໃຊ້ໃຫ້ແກ່ກຳລັງປ້ອງກັນຄວາມສະຫງົບ, ນຳພາຊີ້ນຳຄຸ້ມຄອງກວດກາກໍ່ສ້າງປັບປຸງກຳລັງໃຫ້ເຂັ້ມແຂງດ້ານການຈັດຕັ້ງ, ໜັກແໜ້ນແນວຄິດການເມືອງ, ມີຄວາມຊຳນິຊຳນານດ້ານວຽກງານວິຊາສະເພາະ ແລະ ແບບແຜນວິທີເຮັດວຽກຢ່າງມີວິທະຍາສາດ, ຄົ້ນຄວ້າວາງແຜນ ອະນຸມັດປະກອບພາຫະນະ, ວັດຖຸອຸປະກອນເຕັກນິກ ຮັບໃຊ້ວຽກງານບໍລິຫານ, ວຽກງານວິຊາສະເພາະ ແລະ ຕຳແໜ່ງບັນຊາໃຫ້ກຳລັງປ້ອງກັນຄວາມສະຫງົບ, ຈັດຕັ້ງປະຕິບັດແຜນການຂົນສົ່ງວັດຖຸ, ເຄື່ອນຍ້າຍກຳລັງປ້ອງກັນຄວາມສະຫງົບໃຫ້ທຸກກໍລະນີ, ວາງແຜນມາດຕະການ, ວິທີການຄຸ້ມຄອງນຳໃຊ້, ບົວລະບັດ, ປົກປັກຮັກສາ, ສ້ອມແປງພາຫະນະອຸປະກອນເຕັກນິກໃຫ້ເປັນລະບົບ ເພື່ອຮັບປະກັນຄວາມປອດໄພ, ຄຸນນະພາບ ແລະ ການຕົກເຮ່ຍເສຍຫາຍ, ຮັບປະກັນໃຫ້ການນຳໃຊ້ຍາວນານ, ສ້າງແຜນງົບປະມານຄຸ້ມຄອງການຈັດຕັ້ງປະຕິບັດງົບປະມານປະຈຳງວດ ແລະ ປະຈຳປີ, ປະສານສົມທົບບັນດາກົມກອງອ້ອມຂ້າງກະຊວງ, ປກສ ແຂວງ, ນະຄອນຫຼວງ, ອົງການຈັດຕັ້ງສູນກາງ ແລະ ທ້ອງຖິ່ນທີ່ກ່ຽວຂ້ອງ, ວຽກງານຕ່າງໆ ພົວພັນ ແລະ ຮ່ວມມືຍາດແຍ່ງເອົາການຊ່ວຍເຫຼືອຈາກຕ່າງປະເທດເພື່ອນມິດຍຸດທະສາດ ເພື່ອຮັບໃຊ້ໃຫ້ແກ່ກຳລັງປ້ອງກັນຄວາມສະຫງົບ. ການຈັດຕັ້ງປະຕິບັດວຽກງານສະເພາະໃນ 1 ປີຜ່ານມາ ໄດ້ນຳພາຊີ້ນຳວຽກງານຄຸ້ມຄອງພາຫະນະອຸປະກອນເຕັກນິກ ເພື່ອຮັບໃຊ້ກຳລັງປ້ອງກັນຄວາມສະຫງົບ ປະຕິບັດຕາມພາລະບົດບາດໜ້າທີ່ໃນນີ້ ໄດ້ລົງເກັບກຳບັນຊີລົດຮັບໃຊ້ວຽກງານບໍລິຫານວິຊາສະເພາະ ຕຳແໜ່ງບັນຊາ ມີພາຫະນະທັງໝົດ 4,000 ກວ່າຄັນ, ລົດຕຳແໜ່ງບັນຊາ ຫ້າຄັນ, ລົດຂັ້ນບັນຊາກົມໃຫຍ່ ແລະ ກົມນ້ອຍ 54 ກວ່າຄັນ, ລົດບໍລິຫານ 1,000 ກວ່າຄັນ, ລົດວິຊາສະເພາະ 2,000 ກວ່າຄັນ, ພາຫະນະທີ່ໄດ້ຮັບການຊ່ວຍເຫຼືອລ້າຈາກພາຍໃນ ແລະ ຕ່າງປະເທດ 300 ກວ່າຄັນ, ມີອຸປະກອນເຕັກນິກທັງໝົດ 66 ກວ່າລາຍການ, 1,000 ກວ່າເຄື່ອງ. ວຽກງານຂົນສົ່ງຮັບປະກັນໃຫ້ວຽກງານບໍລິຫານ 44 ຖ້ຽວ, ເຄື່ອນຍ້າຍນັກໂທດຈາກຄຸມຂັງພາກ 43 ຖ້ຽວ, ເຄື່ອນຍ້າຍກຳລັງຮັບໃຊ້ວຽກງານປ້ອງກັນກອງປະຊຸມສຳຄັນຂອງພັກໄດ້ 107 ຖ້ຽວ, ຂົນສົ່ງເຄື່ອງຢູ່ຊາຍແດນຫ້າຖ້ຽວ, ຂົນສົ່ງເຄື່ອງອຸປະໂພກ 57 ຖ້ຽວ. ໃນການຈັດຕັ້ງປະຕິບັດວຽກງານນະໂຍບາຍ ຍ້ອນການຄຸ້ມຄອງພາຫະນະຂົນສົ່ງ ພວກເຮົາໄດ້ຮັບການຊີ້ນຳຈາກຄະນະພັກຄະນະກົມໃຫຍ່ຢ່າງໃກ້ຊິດຕິດແທດ, ຍ້ອນລະບົບການຈັດຕັ້ງ ແລະ ການປຶກສາຫາລືໃນຄະນະພັກຄະນະກົມມີຄວາມເປັນເອກະພາບ, ໂດຍໄດ້ມີການມອບໝາຍແບ່ງຄວາມຮັບຜິດຊອບໃຫ້ແຕ່ລະສະຫາຍ, ພະແນກ, ກອງ, ຈຶ່ງເຮັດໃຫ້ວຽກງານຄຸ້ມຄອງພາຫະນະຂົນສົ່ງພວກເຮົາເຮັດສຳເລັດໜ້າທີ່ການເມືອງເປັນແຕ່ໄລຍະ. ການພັດທະນາບຸກຄະລາກອນພາຍໃນກົມກອງ ໄດ້ມີການຈັດຕັ້ງ ຖືເອົາວຽກງານຄຸ້ມຄອງພາຫະນະຂົນສົ່ງເປັນບັນຫາສຳຄັນ, ຮຽນຮູ້ນຳວຽກງານຕົວຈິງ, ປະສົບການຕົວຈິງ, ມີການຖອດຖອນບົດຮຽນແຕ່ລະໄລຍະ, ໄດ້ສົ່ງນາຍ ແລະ ພົນຕຳຫຼວດໄປຍົກລະດັບວິຊາສະເພາະ ແລະ ຍົກລະດັບທິດສະດີວຽກງານ ປກສ ເປັນປົກກະຕິ. ການຊຸກຍູ້ນາຍ ແລະ ພົນຕຳຫຼວດສ້າງເສດຖະກິດໃນການຈັດຕັ້ງປະຕິບັດມີຂໍ້ສະດວກນີ້ ມີແນວທາງນະໂຍບາຍຂອງພັກລັດ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ, ທິດທາງແຜນການວຽກງານຂອງຄະນະພັກຂັ້ນເທິງ ເປັນບົດອີງໃນການເຄື່ອນໄຫວໜ້າທີ່ການເມືອງຂອງໜ່ວຍພັກ. ມີການຊີ້ນຳນຳພາຈາກຄະນະພັກກົມໃຫຍ່ຢ່າງໃກ້ຊິດຕິດແທດຕໍ່ໜ່ວຍພັກຮາກຖານກົມຄຸ້ມຄອງພາຫະນະ. ໜ່ວຍພັກ, ສະມາຊິກພັກມີມູນເຊື້ອ ແລະ ບົດຮຽນໃນການນຳພາວຽກງານຕົວຈິງ, ນາຍ ແລະ ພົນຕຳຫຼວດມີຄວາມເປັນເອກະພາບ, ມີຄວາມສາມັກຄີເປັນປຶກແຜ່ນ ແລະ ມີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ຂັ້ນເທິງມອບໝາຍ. ຂໍ້ຫຍຸ້ງຍາກ, ລະດັບຄວາມຮູ້ທາງດ້ານທິດສະດີການເມືອງ, ມະຕິຄຳສັ່ງ, ລະບຽບກົດໝາຍຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດ ຍັງມີຈຳກັດ. ການກໍ່ສ້າງພະນັກງານຍັງບໍ່ຮັບປະກັນສາມລຸ້ນ ອາວຸໂສ, ສືບທອດ ແລະ ປ່ຽນແທນ. ຜູ້ມີຄວາມຮູ້ທາງດ້ານວິຊາສະເພາະສູງ ພັດຍັງຂາດປະສົບການ. ກົງກັນຂ້າມ, ຜູ້ມີປະສົບການລະດັບຄວາມຮູ້ວິຊາສະເພາະບໍ່ສູງ, ບໍ່ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນຕໍ່ໜ້າ. ທິດທາງແຜນການ ແລະ ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ໜຶ່ງ, ຈະສືບຕໍ່ຄຸ້ມຄອງປະກອບພາຫະນະ ແລະ ອຸປະກອນເຕັກນິກໃນກຳລັງປ້ອງກັນຄວາມສະຫງົບໃຫ້ຖືກຕ້ອງ, ຄົບຖ້ວນ, ສູ້ຊົນຍາດແຍ່ງແຫຼ່ງທຶນ ແລະ ການຊ່ວຍເຫຼືອຈາກພາຍໃນ ແລະ ຕ່າງປະເທດ ເພື່ອຈັດຊື້ພາຫະນະອຸປະກອນເຕັກນິກ ຮັບໃຊ້ວຽກງານປ້ອງກັນຄວາມສະຫງົບ, ຈັດຕັ້ງຄຸ້ມຄອງ, ບູລະນະປົກປັກຮັກສາ, ສ້ອມແປງ ແລະ ນຳໃຊ້ໃຫ້ຖືກຕ້ອງຕາມລະບຽບຫຼັກການ, ຖືກເປົ້າໝາຍ ແລະ ມີປະສິດທິຜົນສູງ. ມາຮອດນີ້ ຂໍອວຍໄຊໃຫ້ພອນໃຫ້ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບ, ໂດຍສະເພາະຄະນະນຳກົມໃຫຍ່ພະລາທິການ ຈົ່ງມີສຸຂະພາບເຂັ້ມແຂງ, ມີໄພສົມບູນ, ສືບຕໍ່ຊີ້ນຳນຳພາກົມຄຸ້ມຄອງພາຫະນະໃຫ້ມີຜົນສຳເລັດເປັນກ້າວໆ. ອີກເທື່ອໜຶ່ງ ກະຂໍອວຍໄຊໃຫ້ພອນນາຍ ແລະ ພົນຕຳຫຼວດທົ່ວກົມຄຸ້ມຄອງພາຫະນະຂົນສົ່ງ ຈົ່ງມີພະລານາໄມສົມບູນ, ມີຜົນສຳເລັດໃນໜ້າທີ່ການງານທີ່ຂັ້ນເທິງມອບໝາຍໃຫ້. ຂໍຂອບໃຈ. ສຳລັບທິດທາງແຜນການໃນຕໍ່ໜ້າ, ຈະສືບຕໍ່ຄຸ້ມຄອງປະກອບພາຫະນະ ແລະ ອຸປະກອນເຕັກນິກໃນກຳລັງປ້ອງກັນຄວາມສະຫງົບໃຫ້ຖືກຕ້ອງ, ຄົບຖ້ວນ, ຮັບປະກັນຕໍ່ວຽກງານວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບ, ສູ້ຊົນຍາດແຍ່ງແຫຼ່ງທຶນ ແລະ ການຊ່ວຍເຫຼືອຈາກພາຍໃນ ແລະ ຕ່າງປະເທດ ເພື່ອຈັດຊື້ພາຫະນະອຸປະກອນເຕັກນິກ ຮັບໃຊ້ວຽກງານປ້ອງກັນຄວາມສະຫງົບ, ຈັດຕັ້ງຄຸ້ມຄອງບູລະນະປົກປັກຮັກສາ, ສ້ອມແປງ ແລະ ນຳໃຊ້ໃຫ້ຖືກຕ້ອງຕາມລະບຽບຫຼັກການ, ຖືກເປົ້າໝາຍ ແລະ ມີປະສິດທິຜົນສູງ. ທ່ານຜູ້ຊົມ, ທີ່ທ່ານໄດ້ຮັບຊົມໄປແລ້ວນັ້ນແມ່ນລາຍລະອຽດຕ່າງໆ ທີ່ທາງລາຍການຂອງພວກເຮົາໄດ້ນຳສະເໜີໃຫ້ບັນດາທ່ານໄດ້ຮັບຊົມກັນ. ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍຂອບໃຈທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ສຳລັບມື້ນີ້ ຂ້າພະເຈົ້າ ຮ້ອຍໂທ ນາງ ມະນີດາ ລັດຖະຟ້າສະຫວ່າງ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງລາທ່ານຜູ້ຊົມໄປກ່ອນ. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່ ກົມກອງລວມໝູ່ໃຫ້ຄວາມຮູ້ດ້ານພາລາ ວຽກງານສຸຂາຕ້ອງມີຄວາມຂະຫຍັນ ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານ ເຮືອນຊານ ແລະ ທີ່ດິນ ຕຳຫຼວດພະລາເປັນກຳລັງກອງໜູນ ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ ວຽກງານພະລາຍັງບໍ່ຈົບສິ້ນ ມີໜ້າທີ່ປົກປ້ອງຊັບສິນເພື່ອພື້ນແຜ່ນດິນລາວ.